ໃນບົດທຳອິດ ພວກເຮົາຈະມາຮຽນຮູ້ການຄິດໄລ່ອັດຕາໄຫຼຂອງນ້ຳ, ເຊິ່ງວ່າຈະມີສາມຂັ້ນຕອນ. ຂັ້ນຕອນທຳອິດແມ່ນການວັດແທກອັດຕາການໄຫຼຂອງກະແສນ້ຳ, ເຊິ່ງຈະມີການຄິດໄລ່ເນື້ອທີ່ໜ້າຕັດ, ຄິດໄລ່ຄວາມໄວຂອງກະແສນ້ຳ. ຂັ້ນຕອນທີສອງແມ່ນການວັດແທກລະດັບສູງ ແລະ ຂັ້ນຕອນທີສາມແມ່ນການຄິດໄລ່ກຳລັງໄຟຟ້າ. ການວັດແທກອັດຕາການໄຫຼຂອງນ້ຳ. ອັດຕາການໄຫຼຂອງນ້ຳແມ່ນຈະຄິດໄລ່ໄດ້ດ້ວຍເນື້ອທີ່ໜ້າຕັດຄູນໃຫ້ຄວາມໄວຂອງນ້ຳ. ເຊິ່ງຈາກຮູບວາດ, ພວກເຮົາຈະເຫັນໄດ້ວ່າ ການໄຫຼຂອງນ້ຳແມ່ນຈະໄຫຼຈາກທິດທາງໜ້າຕັດ A ໄປສູ່ທິດທາງໜ້າຕັດ B. ການກະກຽມອຸປະກອນ ບໍ່ວ່າຈະເປັນເຊືອກ ແລະ ໄມ້ແມັດ. ການກຳນົດຈຸດຂອງການວັດແທກ. ການວັດແທກເນື້ອທີ່ໜ້າຕັດ. ຈາກແຜນວາດນີ້ ພວກເຮົາຈະເຫັນໄດ້ວ່າ ເນື້ອທີ່ໜ້າຕັດຂອງຮ່ອງນ້ຳແມ່ນຈະໄດ້ແບ່ງອອກເປັນເນື້ອທີ່ໜ້າຕັດນ້ອຍແຕ່ລະພາກສ່ວນ, ເຊິ່ງວ່າພວກເຮົາຈະມາຄິດໄລ່ເນື້ອທີ່ໜ້າຕັດນ້ອຍແຕ່ລະພາກສ່ວນ ແລ້ວຄ່ອຍມາບວກກັນ. ການວັດແທກລວງຍາວຈາກໜ້າຕັດ A ຫາໜ້າຕັດ B ເພື່ອທີ່ຈະຊອກຫາຄ່າໃນການຄິດໄລ່. ຫຼັງຈາກນັ້ນ ມາວັດແທກລວງກວ້າງຂອງໜ້າຕັດ A. ໄລຍະຫ່າງແມ່ນຈະຕ້ອງໃຫ້ເໝາະສົມກັບສະພາບພື້ນທີ່ຂອງຮ່ອງນ້ຳ, ເຊິ່ງຈະເລີ່ມແຕ່ 20 ຊັງຕີແມັດຈົນເຖິງ 1 ແມັດ. ການຄິດໄລ່ເນື້ອທີ່ໜ້າຕັດທັງໝົດ. ເນື້ອທີ່ໜ້າຕັດທັງໝົດແມ່ນຈະໄດ້ຈາກເນື້ອທີ່ໜ້າຕັດຍ່ອຍແຕ່ລະອັນມາບວກເຂົ້າກັນ. ສຳລັບການຄິດໄລ່ເນື້ອທີ່ໜ້າຕັດສະເລ່ຍຂອງໜ້າຕັດ A ແລະ ໜ້າຕັດ B ແມ່ນຈະເອົາຜົນບວກຂອງສອງໜ້າຕັດແລ້ວມາຫານສອງ ຈະເປັນເນື້ອທີ່ໜ້າຕັດສະເລ່ຍ. ເມື່ອໄດ້ຄ່າຕ່າງໆຈາກການວັດແທກ ແລະ ສູດຄິດໄລ່ແລ້ວ, ຕໍ່ມາແມ່ນຈະດຳເນີນການຄິດໄລ່ໂດຍການບັນທຶກຄ່າຕ່າງໆໃສ່ໄວ້ໃນປຶ້ມ. ການວັດແທກຄວາມໄວຂອງນ້ຳ ແມ່ນຈະຈັບເວລາໂດຍກຳນົດເອົາຈຸດລູກລອຍທີ່ໄຫຼຈາກຈຸດ A ໄປຫາຈຸດ B ແລະ ຈັບເວລາສະເລ່ຍ. ຢ່າງໜ້ອຍແມ່ນປະຕິບັດຫ້າເທື່ອໃນການຈັບເວລາເພື່ອຫຼີກລ່ຽງຄວາມຜິດພາດ. ສຳລັບເວລາສະເລ່ຍຂອງກະແສນ້ຳ ແມ່ນຈະເອົາຜົນບວກຂອງແຕ່ລະເທື່ອມາບວກກັນ ແລ້ວມາຫານໃຫ້ຈຳນວນເທື່ອຈະເປັນເວລາສະເລ່ຍ. ຄວາມໄວຂອງຜິວນ້ຳແມ່ນຈະໄດ້ຈາກລວງຍາວຂອງນ້ຳຫານໃຫ້ເວລາສະເລ່ຍ. ສຳລັບຄວາມໄວສະເລ່ຍຂອງຫ້ວຍນ້ຳແມ່ນຈະເທົ່າກັບ 0.8 ຄູນໃຫ້ຄວາມໄວຂອງຜິວນ້ຳ ຫຼືວ່າ 80% ຂອງຄວາມໄວຂອງຜິວນ້ຳນັ້ນເອງ. ການຄິດໄລ່ອັດຕາການໄຫຼຂອງນ້ຳແມ່ນຈະເທົ່າກັບເນື້ອທີ່ໜ້າຕັດສະເລ່ຍຄູນໃຫ້ຄວາມໄວ. ສຳລັບການວັດແທກຄວາມສູງແມ່ນຈະຄິດໄລ່ຈາກໜ້ານ້ຳທີ່ຢູ່ເບື້ອງເທິງ ແລະ ໜ້ານ້ຳທີ່ຢູ່ເບື້ອງລຸ່ມ. ການຄິດໄລ່ກຳລັງໄຟຟ້າແມ່ນຖືວ່າເປັນສິ່ງທີ່ສຳຄັນ. ກຳລັງໄຟຟ້າແມ່ນຈະໄດ້ຈາກອັດຕາການໄຫຼຂອງນ້ຳ ຄູນໃຫ້ລວງສູງ ຄູນໃຫ້ແຮງດຶງດູດຂອງໂລກ ແລະ ຄູນໃຫ້ປະສິດທິພາບຂອງເຄື່ອງໄຟຟ້ານ້ຳຢອດ.